ສະບາຍດີທຸກຄົນ, ຄລິບນີ້ມາມ່ອງເອລິດເອລິນກໍຈະພາທຸກຄົນໄປເບິ່ງຕະຫຼາດສົດເນາະ. ຕະຫຼາດສົດນີ້ກໍມີຊື່ວ່າອາບໍຕົວເນາະທຸກຄົນ. ຄລິບນີ້ມາມ່ອງເອລິດເອລິນກໍຊິມາແບບຟ້າວໆໜ້ອຍໜຶ່ງເນາະທຸກຄົນ. ຕະຫຼາດອັນນີ້ເຂົາເຈົ້າກໍຈະເປີດພຽງແຕ່ສາມມື້ເນາະ, ກໍຄືສຸກ ເສົາ ອາທິດເນາະທຸກຄົນ. ເປີດແຕ່ຊ່ວງວີກເອັນ ເປີດແຕ່ຊ່ວງຕອນເຊົ້າອີກເນາະ, ເປີດຕອນເຊົ້າຮອດຕອນສວຍແລ້ວກໍປິດເນາະທຸກຄົນ. ອັນນີ້ກໍຄືທາງນອກເນາະ ທີ່ແບບວ່າຂາຍຂອງໃຊ້ຂອງສອຍເນາະ, ຄ້າຍໆຄືບ້ານເຮົາເລີຍເນາະ, ຕະຫຼາດສົດຢູ່ພີ້ເນາະ. ອັນນີ້ຈະເປັນຕະຫຼາດສົດແບບໃຫຍ່ເນາະທຸກຄົນເນາະ. ອີກຕື່ມຟາກໜຶ່ງກໍຈະເປັນຮ້ານຂາຍຜັກຂາຍໝາກໄມ້ເນາະ, ແຕ່ວ່າບໍ່ໄດ້ຍ່າງໄປເນາະ ເພາະວ່າຟ້າວເນາະທຸກຄົນເນາະ, ມາຟ້າວໆ. ໂຊນນີ້ກໍຈະເປັນໂຊນຂາຍປາ ຂາຍເຄື່ອງທະເລເນາະທຸກຄົນ. ມີໝົດທຸກຢ່າງໃຫ້ເຮົາເລືອກເລີຍເນາະ, ມັກແບບໃດມີໝົດເລີຍເນາະທຸກຄົນ. ເຂົາເຈົ້າກໍຈະຈັດເປັນລະບຽບດີເນາະທຸກຄົນ. ມີປາທຸກຊະນິດໃຫ້ເຮົາເລືອກເລີຍ. ຕະຫຼາດສົດເຂົາເຈົ້າຈະສະອາດເນາະທຸກຄົນ, ສະອາດຫຼາຍ. ອັນນີ້ກໍຈະເປັນຮ້ານຂອງຂາຍຜັກເນາະ, ຮ້ານເອເຊຍ. ນີ້ເຮົາກໍຈະໄປຮ້ານທີ່ເຮົາຕ້ອງການເນາະ. ອັນນີ້ກໍຮ້ານຂາຍໂຊຊີດເນາະທຸກຄົນ, ຂາຍໄສ້ກອກ ຂາຍຮອດດອກ ມີໝົດເລີຍເນາະ. ຮ້ານຂາຍຊີ້ນໝູເນາະທຸກຄົນ, ເຂົາເຈົ້າກໍຈະຈັດເປັນລະບຽບດີເນາະ, ຮ້ານຂາຍຊີ້ນໝູ ຮ້ານຂາຍໄກ່ ຮ້ານຂາຍປາ ຮ້ານຂາຍຊີ້ນງົວ, ເຂົາເຈົ້າຈະແຍກເປັນໂຊນເປັນໂຊນເລີຍເນາະ. ອັນນີ້ກໍຄືຕີນໝູເນາະທຸກຄົນ, ຕີນຈອກທີ່ເຂົາເຈົ້າຫັ່ນລຽບຮ້ອຍແລ້ວ, ແລ້ວກໍມີຮອດຫາງໝູເນາະ. ທາງເທິງພຸ້ນ ອັນນັ້ນກໍແມ່ນຫາງງົວເນາະ, ຫາງງົວທີ່ລອກໜັງແລ້ວ, ລະຫ້ອຍຢູ່ຫັ້ນກໍແມ່ນໜັງໝູເນາະ, ມີໜັງໝູຕິດມັນ ແລະ ມີໜັງໝູບໍ່ຕິດມັນເນາະ, ແລ້ວແຕ່ຕາມຄວາມມັກຂອງເຮົາເລືອກເລີຍເນາະ. ມາຮອດແລ້ວກໍເລືອກໆ ແລ້ວກໍສັ່ງໆເລີຍເນາະ, ແບບວ່າເຮົາມາແບບຟ້າວໆເນາະທຸກຄົນ. ແລ້ວກໍອັນນີ້ກໍຄືຫູໝູ ຫາງໝູ ມີຕັບ ມີຮອດຫົວໝູເນາະທຸກຄົນເນາະ, ມີທຸກຢ່າງເລີຍເນາະທຸກຄົນເນາະ. ມີທຸກຢ່າງໃຫ້ເຮົາເລືອກເລີຍເນາະ. ອັນນີ້ກໍຄືສະໝອງໝູເນາະທຸກຄົນ, ມີຫົວໃຈໝູ ມີປອດໝູ ມີທຸກຢ່າງເລີຍເນາະ. ຮ້ານຂາຍໄກ່ເນາະ, ອັນນີ້ຮ້ານຂາຍໝູ ຮ້ານຂາຍຊີ້ນໝູ. ອັນນີ້ກໍຮ້ານຂາຍເຄື່ອງໃນໝູເນາະທຸກຄົນ, ມີໄສ້ ມີຫຍັງ ມີທຸກຢ່າງເລີຍເນາະ, ໄສ້ໝູ ມີຫຍັງກໍມີ, ມີຮອດໜັງງົວເຜົາເນາະ, ມີຮອດໜັງເຜົາ ແລ້ວກໍຕີນງົວເຜົາເນາະທຸກຄົນ, ມີຄັນນາ ມີໝົດທຸກຢ່າງເລີຍເນາະ. ເຮົາກໍຈະເລືອກແລ້ວກໍສັ່ງເອົາຕາມທີ່ເຮົາຕ້ອງການເນາະທຸກຄົນ, ເລືອກເອົາແບບສິ່ງທີ່ເຮົາຢາກໄດ້ ແລ້ວກໍເຮົາກໍຊິກັບແລ້ວເນາະທຸກຄົນ. ແຕ່ວ່າຊິແວ່ເບິ່ງຮ້ານຜັກໜ້ອຍໜຶ່ງເນາະ. ອັນນີ້ຮ້ານຂາຍຜັກຂອງຄົນລາວທີ່ຂາຍຢູ່ປະເທດເບວຢຽມເດີທຸກຄົນ. ມາຢ້ຽມຢາມຖາມສະບາຍດີເອື້ອຍເພິ່ນເນາະ, ແລ້ວກໍແວ່ເບິ່ງຜັກໜ້ອຍໜຶ່ງ ແລ້ວກໍຊິກັບເນາະທຸກຄົນ. ເມື່ອກີ້ແມ່ນຜັກຕັງໂອເນາະ, ອັນນີ້ກໍຄືຜັກກາດລາວເນາະທຸກຄົນເນາະ. ມາມ່ອງເອລິດເອລິນກໍຈະຂໍຈົບຄລິບນີ້ພຽງເທົ່ານີ້ເນາະ, ເອົາໄວ້ມີໂອກາດໜ້າ ຊິໄດ້ມາອີກຄັ້ງ ແລ້ວຊິຖ່າຍຄລິບເຕັມໆໃຫ້ທຸກຄົນໄດ້ເບິ່ງໄດ້ຊົມອີກຕື່ມເນາະ, ເພາະວ່າຄລິບນີ້ກໍມາແບບຟ້າວໆເນາະທຸກຄົນ. ແລ້ວພົບກັນໃໝ່ໃນຄລິບໜ້າ. Au revoir, à bientôt.